ມື້ນີ້ຊິມາເລົ່າລະບົບການເປີດບັນຊີທະນາຄານຢູ່ປະເທດອັງກິດໃຫ້ຟັງທຸກຄົນ. ຄືວ່າມີສອງລະບົບທຸກຄົນ, ຄືເຮົາຢາກໄປເປີດຢູ່ໃນສາຂາຂະເຈົ້າກໍໄດ້ ຫຼືວ່າເຮົາຢາກໃຊ້ລະບົບອອນລາຍກໍໄດ້. ຄືສຳລັບຕົວເຮົາເອງແມ່ນເຮົາຈະໃຊ້ລະບົບອອນລາຍ, ກໍມີແຕ່ປະກອບເອກະສານອີ່ຫຍັງຕ່າງໆ, ອັບໂຫຼດເອກະສານອີ່ຫຍັງຂອງເຮົາຕາມທີ່ຂະເຈົ້າຕ້ອງການຫັ້ນແຫຼະ, ຢືນຢັນຕົວຕົນນັ້ນນີ້. ດ້ວຍຄວາມທີ່ວ່າຢູ່ປະເທດອັງກິດເນາະທຸກຄົນ, ມັນມີຫຼາຍທະນາຄານ ແລະ ແຕ່ລະທະນາຄານຂະເຈົ້າກໍຊິມີການແຂ່ງຂັນແຕກຕ່າງກັນໄປ, ມີນະໂຍບາຍຂໍ້ດີຂໍ້ເສຍຕ່າງກັນແບບຊີ້ນະ. ຫຼັງຈາກທີ່ເຮົາປະກອບຂໍ້ມູນອີ່ຫຍັງຕ່າງໆລົງຢູ່ໃນເວັບໄຊແລ້ວ, ແລ້ວຈະມີສາມຢ່າງທີ່ທະນາຄານແຈ້ງມາໃຫ້ເຮົາ. ຈະມີລະຫັດແອັບບັນຊີເນາະ ເພື່ອໄປຢືນຢັນຕົວຕົນ, ແລ້ວຂະເຈົ້າກໍສົ່ງບັດໃຫ້ເຮົາເນາະ, ຈະເປັນບັດເດບິດວີຊາ. ແລ້ວອັນສຸດທ້າຍຈະເປັນລະຫັດທີ່ໃຊ້ສຳລັບ ATM ຫຼືວ່າຊື້ເຄື່ອງຂອງອອນລາຍອີ່ຫຍັງຕ່າງໆ. ແລ້ວສາມຢ່າງທີ່ເຮົາໄດ້ນີ້ ຂະເຈົ້າຈະບໍ່ສົ່ງມາພ້ອມກັນເນາະທຸກຄົນ, ຂະເຈົ້າຊິສົ່ງມາຄົນລະເທື່ອເພື່ອຄວາມປອດໄພ. ແລ້ວຫຼັງຈາກນັ້ນເຮົາສາມາດປ່ຽນລະຫັດຕາມທີ່ເຮົາກຳນົດເອງໄດ້ທຸກຄົນ. ເປີດບັນຊີທະນາຄານຢູ່ນີ້ນະ, ເຮົາບໍ່ຈຳເປັນຕ້ອງເສຍເງິນຄ່າທຳນຽມຄ່າບັດທຸກຄົນ, ແລ້ວກໍບໍ່ຈຳເປັນຕ້ອງມີເງິນຂັ້ນຕ່ຳຢູ່ໃນບັນຊີເທົ່ານັ້ນເທົ່ານີ້. ອັນນີ້ມັນຟຣີເບິດເລີຍ, ຟຣີທຸກຢ່າງ, ແລ້ວຂະເຈົ້າກໍສົ່ງຮອດບ້ານຟຣີອີກ. ແລ້ວເວລາທີ່ເຮົາຢາກເອົາເງິນເຂົ້າບັນຊີຝາກທະນາຄານຫັ້ນນະທຸກຄົນ, ກໍບໍ່ມີຄ່າທຳນຽມອີ່ຫຍັງຕ່າງໆອີກໃດ, ຄືຟຣີ. ຄລິບໜ້າຊິມາເລົ່າລະບຽບຂອງທະນາຄານຂະເຈົ້າມີການປົກປ້ອງບັນຊີຂອງເຮົາແນວໃດ. ຝາກຕິດຕາມແດ່ເດີທຸກຄົນ.